ແລ້ວເຈົ້າຢ້ານຄົນ ຄືເຈົ້າເວົ້ານຳຂ້ອຍມື້ນັ້ນ ກໍເຈົ້າວ່າເຈົ້າຢ້ານຄົນ. ເຈົ້າຮູ້ຈັກບໍ່ນິໄສເຂົາ ຄົນໃນບ້ານເຈົ້າ? ຮູ້ຈັກ. ຫັ້ນ ຄືກັນນັ້ນແຫຼ້ວ. ແຕ່ມຶງເກິ່ງວ່າໃຜຊິມາຫາລາວ. ໂອ້ ໂອ້ ຕາເພິ່ນໃໝ່ ຄືເຈົ້າເຫັນນະ ຕາເຈົ້າບໍ່ເຫັນໄປ ໃຜຊິເຊົາ. ໂອ້ຍ ເຈົ້າຢູ່ພຸ້ນ ເມຍຢູ່ນີ້. ແມ່ນແລ້ວ ຖືກເປັນຫຍັງມາ ໃຜຊິຮັບຜິດຊອບ? ເນາະ. ໂດຍ. ບໍ່ມີໃຜຮັບຜິດຊອບແລ້ວ ຈະໄປແບບນັ້ນ. ຄືວ່າແຫຼະ ທາງນາງລອຍນີ້ຊິຮູ້ຈັກວ່າຊັ້ນ. ຖືວ່າຄົນທີ່ເຂົາຮັກເຈົ້າມີ ຄົນທີ່ເຂົາຊັງເຈົ້າກໍມີ ແມ່ນລະວະ? ຄືລູກຄືເມຍນີ້ແຫຼະ ເອົາເມຍຢູ່ບ້ານ ຜົວຢູ່ບ່ອນໜຶ່ງເດ້ຈ້ະ. ຄົນທີ່ເຂົາຊັງເຈົ້າເດ້ຊັ້ນ ເຂົາຊິຮູ້ຈັກບໍ່? ເຂົາຊິເຮັດຫຍັງກັບເຈົ້າ? ຢູ່ກໍຢູ່ ຢູ່ໂລດ ເຈົ້າຢູ່ຫຼັງຕົວນີ້ ຂ້ອຍຢູ່ຫຼັງຕົວນີ້. ຍິນຢູ່ບໍ່? ມາເຈີຄຸຍກັບນາງລອຍຖ້າເດີ ຍ່າງຫາສັນຍານກ່ອນ. ມັນຕ້ອງ ນັ້ນແຫຼະ ເມຍລາວ. ຍິນຢູ່ບໍ່? ນີ້ແຫຼະ ຄືວ່ານັ້ນແຫຼະ ທາງນາງລອຍກະ ຄັນຊິເວົ້າໄປຫຼາຍ ກະຜົວກະຊິຮ້າຍ ພີ່ນ້ອງເອີຍ. ຂະໜາດເມຍເວົ້າຫຍອກຊື່ໆ ລາວກໍຍັງຫງຸດຫງິດໄປ. ລາວເປັນຫຍັງ? ລາວບໍ່ໄດ້ກິນເຂົ້າບໍ່? ລາວຍັງເປັນແບບນັ້ນ. ໂອ້ຍ ກິນເຂົ້າ ກິນແຕ່ເຊົ້າ. ແບບນັ້ນມັນຮ້າຍຊື່ໆ. ມັນຮ້າຍຊື່ໆຫັ້ນແຫຼະ. ເວລາພວກຂ້ອຍເມືອນີ້ ລາວຊິບໍ່ມາຮ້າຍເຈົ້າບໍ່? ເຈົ້າຄິດວ່ານະ ລາວເຄີຍບໍ່ຊັ້ນ? ບໍ່ເຄີຍ ແບບນັ້ນເລີຍຂ້ອຍເຫັນ. ຄັນວ່າລາວເວົ້າ ເຈົ້າກໍຍ່າງໜີ. ໂດຍ ຄັນຂ້ອຍຮ້າຍແລ້ວ ມັນໄປເຮືອນເມຍເນາະ. ລາວກໍນຳໄປເວົ້າບໍ່ ຫຼືວ່າບໍ່? ບໍ່. ຄັນໄດ້ໄປແລ້ວບໍ່ເວົ້າ? ບໍ່ກ້າ. ອັນນີ້ເອື້ອຍນ້ອງຂ້ອຍ ພໍ່ໜຸ່ມ. ໃຫ້ມັນຕີຫັ້ນ ພໍ່ໜຸ່ມນັ້ນເດ້ ບອກ. ແລ້ວເຈົ້າກໍເວລານັ້ນກໍໄປ ໜີໄປກ່ອນ. ໂດຍ. ຢາກໃຫ້ ນີ້ແຫຼະ ທີ່ອ້າຍມາກໍຢາກໃຫ້ເຮືອນຊານເຈົ້າແລ້ວ ໃຫ້ມີຜູ້ໃຫຍ່ຊ່ອຍໃຫ້ມັນແລ້ວ. ໂດຍ. ພໍໄດ້ຢູ່ໄດ້ເຊົາ ເຮົາປິດໄວ້ຢ່າງດີແລ້ວ ຢາກໄປໃສກໍໄປ ຢາກເຮັດຫຍັງກໍເຮັດດອກ ແລ້ວແຕ່ດອກ. ໂດຍ. ແບບນີ້ແລ້ວ ເພິ່ນກໍເບິ່ງເຈົ້າຢູ່ເດ້ ວ່າເຈົ້າເຮັດແນວໃດແດ່ ເຈົ້າເຮັດດີບໍ່ ຫຼືບໍ່ດີ. ແມ່ນຢູ່ເຈົ້ານະ ອີກແບບໜຶ່ງ ບັດຜົວເຈົ້າແບບໜຶ່ງ ເພິ່ນກໍຊິລວມກັນຫັ້ນແຫຼະ ບອກວ່າ. ກໍອ້າຍບໍ່ຢາກໃຫ້ອັນນັ້ນ ໃຫ້ເຮືອນໃຫ້ມັນແລ້ວນີ້ ຄືວ່າແຫຼະ ໄມ້ຕອກເຮົາກໍຍັງບໍ່ມີ ກໍອີ່ຕົນເຈົ້າຢູ່ດອກ ແຕ່ວ່າບອກສອນນັ້ນແຫຼະ ກໍບອກເອົາ ເຮັດຈັ່ງໃດກໍຢ່າ ເວລາຢ່າງອື່ນນະບໍ່ວ່າກັນດອກ ແບບຢູ່ໃນໜ້າກ້ອງນະ ມັນຍາກເລີຍນ້ອງລອຍ. ໂດຍ. ຄັນເປັນແບບນີ້ນະ ເຂົາຊິດ່າ ເຂົາຊິປ້ອຍ. ແບບນີ້ແຫຼະ ຄືຂ້ອຍ ແຕ່ມັນເປັນຜູ້ບ່າວໃດ ແຕ່ເປັນຜູ້ບ່າວ ລືມຂ້ອຍວ່າ ແຕ່ເປັນຜູ້ບ່າວກໍຄືກະ ນັ້ນແຫຼະ ກໍຢາກບອກໃຫ້ເຂົ້າໃຈ ນີ້ຊິວ່າ ໂອ້ ຢ່າງຊັ້ນຢ່າງຊີ້ ເຮັດເຮືອນເພື່ອຊິແລ້ວຫຼັງໜຶ່ງນີ້ ກໍບໍ່ແມ່ນໜ້ອຍນະນ້ອງລອຍ. ເຮົາບໍ່ໄດ້ວ່າ ຄືອ້າຍມານີ້ ອ້າຍກໍບໍ່ໄດ້ວ່າມີເງິນນະ ອ້າຍກໍອາໄສແບບຜູ້ໃຈບຸນໃຈດີ ຫຼືວ່າເປັນສະພານບຸນໃຫ້ເພິ່ນຊື່ໆ ມາໃຫ້ພວກເຈົ້າ. ນີ້ຊິວ່າຢ່າງຊັ້ນຢ່າງຊີ້ ເຮັດບໍ່ແລ້ວ ບໍ່ແມ່ນວ່າບໍ່ຢາກໃຫ້ມັນແລ້ວ ມັນບໍ່ມີເງິນ ຂ້ອຍກໍບໍ່ໄດ້ວ່າມີເງິນເນາະ ຂ້ອຍກໍມາຖ່າຍໃຫ້ຜູ້ໃຫຍ່ເພິ່ນເບິ່ງ ແຕ່ລະຄົນ. ຄັນເຮົາເຮັດແຕ່ໃຈໂຕເອງກໍບໍ່ໄດ້ ເພາະວ່າເພິ່ນກໍເບິ່ງຢູ່ ເຫັນບໍ່ ທີ່ວ່າເພິ່ນມາ ເພິ່ນກໍຍັງເວົ້າຢ່າງຊັ້ນຢ່າງຊີ້ຫຼາຍຄົນເດ້ ຄືບ່າວລາວວ່າ ບ່າວລາວກໍຍັງບອກ. ສັນຍານບໍ່ຄ່ອຍ ສັນຍານບໍ່ຄ່ອຍມີແຖວນີ້. ອັດສຽງເອົາໄດ້ຢູ່. ສຽງມັນກໍໄດ້ຢູ່. ສັນຍານນະຫາຍາກ ເພາະວ່າເຂດນີ້ມັນຫາສັນຍານຍາກ ມັນຢູ່ອີກຊ່ອງໜຶ່ງ. ຕອນເພນນີ້ຊິກິນເຂົ້າກັບຫຍັງນ້ອງລອຍ? ຕອນເພນ ຄົວຈະລອງແລ້ວ. ໄດ້ຫຼາຍບໍ່ຈະລອງ? ພໍໄດ້ກິນ. ໃຜຂຸດຈີລໍ ເຈົ້າເອງບໍ່? ເຮັດໄປກັບບັນເພງມື້ເຊົ້ານີ້. ຜົວເຈົ້າບໍ່ໄດ້ໄປບໍ່? ເອົາລູກບໍ່? ເອົາລູກ. ຂຸດໄກບໍ່? ແຖວນີ້ແຫຼະ. ເຈົ້າກໍຮູ້ຈັກເນາະ ຄວາຍແມງຈະຫຼໍ. ໂດຍ. ຍັງດີໄດ໋ມັນມີຄວາຍ ມັນຝົນຕົກເນາະ. ຍັງດີໄດ໋ຍັງມີຄວາຍມັນ. ຢູ່ເຮືອນປ້າຫັ້ນແຫຼະ ມັນຢູ່ເຮືອນປ້າ. ໃຜ? ຜົວຂ້ອຍ. ມື້ນີ້ເຫັນບໍ່ ອັນເມື່ອກີ້ນີ້ເຫັນບໍ່? ໂດຍ. ປົບເມືອເຮືອນແມ່. ໂດຍ. ງອກໜີເມືອເຮືອນແມ່. ຄັນແມ່ນຢູ່ເຮືອນເກົ່າກໍຄືກັນບໍ່? ຄັນວ່າເວົ້າກັນແລ້ວກໍຄືຂຶ້ນເຮືອນແມ່ໂລດ. ໂດຍ. ລາວຍັງນ້ອຍຢູ່ເວີຍ ລາວເມືອກິນນົມເນາະ. ເວົ້າກັນຍາມໃດກໍຂຶ້ນເຮືອນແມ່ເລີຍ. ໂດຍ. ໄປເບິ່ງແມ່ມື້ນັ້ນ. ຕ້ອງກາບຂໍໂທດຂໍອະໄພພີ່ນ້ອງເນາະ. ເພາະວ່າລາງເທື່ອລາງທີເນາະ ເຮົາກະຢາກເວົ້າຕົງໆແດ່ ແລ້ວກະຢາກໃຫ້ເພິ່ນເວົ້າໃຫ້ເພິ່ນຄິດ ຄື FC ເວົ້ານະ ເວົ້າໃຫ້ເພິ່ນຄິດ ລາງເທື່ອກະບໍ່ຮູ້ຫຍັງ ເພິ່ນວ່າ ຢາກໃຫ້ບອກໃຫ້ສອນ. ບັດນີ້ແຫຼະ ເວົ້າຫຼາຍ ເວົ້າອັນນັ້ນຫຼາຍກະງອກຫັ້ນນະພີ່ນ້ອງ ງອນ. ບໍ່ສອນໃຫ້ຢ່ານຳ ບໍ່ຮຽນ. ຮະ? ບໍ່ສອນໃຫ້ຢ່າ. ບໍ່ໃຫ້ບອກບໍ່? ໂດຍ. ງຽບໆໂລດ. ງຽບບໍ່? ງຽບ. ເປັນແນວໃດຄືຢາກໃຫ້ງຽບ? ເອົ້າ ມັນບໍ່ໃຫ້ບອກຜົວເລີຍ. ເຈົ້າກໍບໍ່ຢາກໃຫ້ຊຸມຂ້ອຍບອກແລ້ວບາດ. ເຈົ້າສອນກໍສອນເມຍຫັ້ນແຫຼະ ໃຜຊິສອນ? ສອນຂ້ອຍຫັ້ນແຫຼະ ຢາກສອນ. ສອນແຕ່ເຈົ້ານະ? ໂດຍ. ເຈົ້າຊິຈື່ຢູ່ບໍ່ ຊຸມຂ້ອຍສອນເນາະ? ຂ້ອຍນີ້ບໍ່ຈື່. ເຈົ້າບໍ່ໄດ້ເຮັດຫຍັງທີ່ຢາກໃຫ້ສອນເຈົ້າວ່າຊັ້ນເນາະ ບ່າວຈ້ອຍ. ຂ້ອຍນີ້ບໍ່ຈື່ຄືກັນ. ເຈົ້າໃຫ້ເຈົ້າໄປຕັດໄມ້ຕັດຕອກ ເຈົ້າກໍບໍ່ຈັກບໍ່ຕັດອີກເຈົ້າ. ຄັນຊິບອກໄປກໍໄດ້ ຄັນເຈົ້າຮູ້ຈັກ ຈັກໜ້ອຍໄປໃຊ້ເຈົ້າຫຼາຍ ຈັກໜ້ອຍ FC ຊິວ່າ ໃຊ້ຫຍັງດອຍຫຍັງ ຜົວລາວເດ້ ຄືວ່າຍັງໜຸ່ມຍັງແໜ້ນ ຍັງແຂງແຮງຢູ່ວ່າເນາະ. ຄືໃຫ້ແຕ່ນາງດອຍເຮັດແທ້ ວ່າຊິວ່າອີກແລ້ວ. ຄົນແຮງບໍ່ແຂງແຮງຕິ. ເປັນ FC ຮ້າຍຊຸມຂ້ອຍອີກ. ມັນເພັງກໍໄປເນາະ ເພາະວ່າເຫັນພໍ່ເອີ້ນໄປຕາມຫຼັງ. ພໍ່ລູກຄືກັນ ລູກກໍໄປນຳກັນໝົດ. ລູກກໍໄປ. ລູກກໍໄປ. ເປັນຈັ່ງໃດບາດ? ລູກບໍ່ມາ ເຈົ້າຊິຢູ່ກັບຜູ້ໃດຊັ້ນ? ໂອ້ຍ ຂ້ອຍນອນຜູ້ດຽວລະຢ່າໄດ້ ມັນມີແລ້ວ. ເອື້ອຍຈະໂທມາມື້ໃດ ມື້ເຊົ້ານີ້ບອກຢູ່ ມື້ໃດທີ່ວ່າຊິເອົາລົດຈັກມາຮັບ. ໃຜໂທມາ? ເຈົ້າເວົ້າວ່າໄປບ້ານນ້ອງເບັນ. ໄປນຳເບັນ ເອື້ອຍຂ້ອຍໄປເອົາ. ເອື້ອຍເຈົ້າຊິມາເອົາ? ໂດຍ. ເອື້ອຍລາວຊິມາເອົາ ມາເອົາແລ້ວເຈົ້າກໍຊິ ໂອ້ ມັນຊິໄປໝົດບໍ່ ທັງສາມສີ່ຄົນ? ເລີຍຈັກ ມັນເພັງບໍ່ໄປ ຢູ່ນຳພໍ່. ໃຄຢູ່ດອກ ໄປແລ້ວມັນໃຫຍ່ເລີຍ. ໃຄຢູ່ດອກ ມັນຊິຢູ່ນຳ. ມັນຢູ່ນຳ. ຢ້ານວ່າແລ່ນໄປນຳກັນໝົດນັ້ນແຫຼ້ວ. ມັນມີແລ້ວ. ຄົນນ້ອຍຍັງວ່າກິນນົມເຈົ້າໄປໄດ້. ໄປແຄ່ຄົນສອງຄົນນັ້ນແຫຼະ. ເຂົາບອກນຳຜົວກ່ອນ ຄົນແບບນັ້ນ. ນ້ອງລອຍບໍ່ກ້າບອກຜົວແລ້ວບາດນີ້. ບອກແລ້ວຜົວຮ້າຍບາດນີ້. ຄັນບໍ່ຈ້ອຍບອກ. ຂ້ອຍບອກໄດ້ຢູ່ດອກຂ້ອຍ ແຕ່ລາວຊິຟັງຂ້ອຍຫຼືບໍ່ແຫຼະ. ຂ້ອຍບໍ່ໄດ້ອັນນັ້ນເດ້ ບອກແລ້ວເດ້. ຂ້ອຍຊິບອກໃຫ້ດອກ ຄັນລາວຊິຟັງຂ້ອຍ. ມັນຟັງ. ຟັງຢູ່ດອກ ຟັງໝົດ. ເພິ່ນບໍ່ເຮັດ ຂ້ອຍກໍບໍ່ຈັກແນວຊິບອກຄືກັນແຫຼະເນາະ. ຂ້ອຍບອກອັນນີ້ໜ້ອຍດຽວ ຮ້າຍໂລດ. ຮ້າຍໂລດ. ເມຍບອກໜ້ອຍດຽວມັນຮ້າຍໂລດ ພີ່ນ້ອງເອີຍ. ຈະເປັນຫຍັງເພິ່ນຊິວ່າ. ບັດນີ້ຄ່ຳພຸ້ນເດ້ລາວຊິມາແມ່ນບໍ່? ໂອ້ຍ ບໍ່ມາ ມາຢ່ານະ ຂ້ອຍຢູ່ນີ້ກໍໄດ້. ບໍ່ ລະຮ້າຍແຕ່ລະເທື່ອຄ່ຳບໍ່ລະມາ? ເຈົ້າຈົກອອກມາຢູ່ບໍ່ ສາຍສາກແບັດ? ບໍ່ໄດ້ຄ່ຳເລີຍ. ສາຍສາກ ໄມ້ຂ້ອຍແບັດບໍ່ເຂົ້າເດ້ ຂ້ອຍສາຍສາກຂ້ອຍຢູ່ລົດພຸ້ນ. ຄ່ຳພຸ້ນບໍ່ ຄ່ຳວ່າລາວປົກກະຕິລາວຊິມາ? ບໍ່ໄດ້ຄ່ຳ. ຮະ? ບໍ່ໄດ້ຄ່ຳ. ບໍ່ຄ່ຳບໍ່? ໂດຍ. ແຕ່ປົກກະຕິນະບໍ່ໄດ້ຄ່ຳເນາະ. ໂດຍ. ຢ້ານວ່າລາວມາຄ່ຳມາມືດແບບນັ້ນ. ບໍ່. ລາວຮ້າຍ ລາວບໍ່ມາແບບນີ້. ມາ. ນີ້ພີ່ນ້ອງເອີຍ ທາງນ້ອງລອຍ ຝົນຕົກຢູ່ບໍ່ນ້ອງລອຍເຊົ້ານີ້? ໂອ້ ບໍ່ ເຊົ້ານີ້ບໍ່ໄດ້ຕົກ. ຕົກແຕ່ວານນີ້ພຸ້ນ. ຕົກແຕ່ວານພຸ້ນ. ອໍ ຕົກແຕ່ມື້ວານນີ້ພີ່ນ້ອງເອີຍ. ແລະ ເຮືອນນ້ອງລອຍຊ່ຳນີ້ກໍສູງປະມານແມັດ 20 ພຸ້ນເດ້ນີ້ ແຕ່ພື້ນມານີ້. ລໍຟັງເບິ່ງພີ່ນ້ອງເອີຍເນາະ ເຮືອນຊານກໍຍັງ ຟັງເບິ່ງ ເມື່ອຄືນ ມັນເປັນແບບໃດ? ຟັງເບິ່ງຄືກັນດຽວນີ້. ຟັງເບິ່ງຄືກັນ. ມັນຫາຍເຂົາ ເຂົາຊິຕີເລີຍ. ເຈົ້າກ້າບໍ່? ແລ້ວເຈົ້າກໍຕ້ອງເບິ່ງວ່າລາວຄັນຮ້າຍຫຼາຍກໍຈະຍ່າງໜີ ຍັງບໍ່ຜິດບໍ່ເລວກັນ. ຄົນຕາເດືອດໃສ່ກັນນີ້ ຫ້ວຍ ຈັບມີດໃສ່ກັນໂລດແລ້ວ. ແມ່ນລະຫວາ? ແມ່ນ. ເຈົ້າ ຂ້ອຍບໍ່ໄດ້ໃຫ້ເຈົ້າເດີ ໃຫ້ຜົວ. ເອີ ເຈົ້າເດີ ເມຍຂ້ອຍບໍ່ມີ ພໍ່ຂ້ອຍກໍຕາຍໝົດ. ຂ້ອຍບໍ່ໄດ້ວ່າເຈົ້າຮ້າຍຂ້ອຍດອກ ເວົ້າກັບ ຂ້ອຍບອກເຈົ້າ ເວລາຜົວເວົ້າເຈົ້າກໍຢ່າງນີ້ກ່ອນ. ໂດຍ ທັງນີ້ແມ່ໃຄແນ່ ແມ່ບອກ ນີ້ແມ່ຂ້ອຍກໍຕາຍ ໃຜຊິບອກ. ລູກກໍຄານມາແລ້ວ ນ້ອງຂ້ອຍເລີຍບອກ ບໍ່ມີ ແຕ່ ບອກຄືເກົ່າຫັ້ນແຫຼ້ວ ໃຜຊິບອກເຈົ້າ ຄັນວ່າເອື້ອຍນ້ອງກັນ ໃຜກໍ ເຂົາກໍເບິ່ງແຕ່ຫູດູແຕ່ຕາຄືກັນ ເຂົາກໍຄອບເຂົາຄົວເຂົາຄືກັນ ຄືແບບນີ້ແຫຼະ ເອື້ອຍນ້ອງກໍຈັກຢູ່ໃສ ມັນບໍ່ມີຕົ້ນ ມັນບໍ່ມີເສົາຫຼັກເດ້. ມີແຫຼະເສົາຫຼັກ. ເຈົ້າກໍມີແຕ່ເບິ່ງຕົວເອງ ຊ່ວຍຕົວເອງຫັ້ນແຫຼະ. ເບິ່ງຕົວເອງຫັ້ນແຫຼະ. ໃຜຊິອັນນັ້ນໃຫ້ເຈົ້າ ຄືອາໄສຜົວກໍພໍແຕ່ຊ່ຳນັ້ນ. ແມ່ນຢູ່ດອກ ຄັນວ່າເຈັບໄຂ້ໄດ້ປ່ວຍກໍຈັກເມຍຊິກິນພຽງຢູ່ຈັ່ງໃດ. ນ້ຳໃນກໍຈັກຕັກໃຫ້ລູກໃຫ້ເມຍຫຼືບໍ່? ຈັກແລ້ວ. ອ້າວ ເຄີຍຕັກຢູ່ບໍ່ຊັ້ນ? ໂອ້ຍ ແຕ່ຂ້ອຍ ແຕ່ເອກະນີອອກ ແຕ່ທ້ອງ ແຕ່ຂ້ອຍສຸລີຫັ້ນ ບໍ່ໄດ້ກິນຮອດນ້ຳຊ້ຳ ໃຫ້ມັນຕາຍ. ໃຫ້ມັນຕາຍ. ໂອ້ຍ ເວົ້າໄປເນາະ ກໍບໍ່ມີ ເງິນຄຳກໍບໍ່ມີ ເຮັດແນວໃດ? ຂ້ອຍຢູ່ອັນນີ້ກໍວ່າ ໂອ້ຍ ມັນບໍ່ມີເຮືອນອັນນີ້ ກໍຊິໄປຢູ່ນຳເອື້ອຍຂ້ອຍ ເຮືອນກໍບໍ່ມີ ອີ່ຫຍັງກໍບໍ່ມີ. ແຕ່ກີ້ນະ ຢູ່ນຳເຈົ້າບໍ່? ແຕ່ກີ້ນະ ຂ້ອຍປະກໍປະຜົວ. ນີ້ເດ້ ຢູ່ເຮືອນນີ້ເດ້ ເຮືອນເຈົ້າຂອງ ອັນນີ້ກໍເປັນເຮືອນເຈົ້າຂອງ. ຂ້ອຍເສຍດາຍເລີຍ ຊຳຜົວນີ້ ຂ້ອຍເສຍດາຍລູກ ຊຳຜົວນີ້ ຂ້ອຍເສຍດາຍ. ນ້ອງລອຍເດືອດພີ່ນ້ອງ ນີ້ໃຫ້ຂ້ອຍເສຍ ຂ້ອຍບໍ່ໄດ້ເສຍ. ເສຍເລື່ອງໃດນັ້ນນະ? ອີ່ຫຍັງກໍບໍ່ມີ ອີ່ຫຍັງກໍບໍ່ມີ. ລູກຂ້ອຍ ຂ້ອຍໃຫ້ແລ້ວເດ້ ມັນເພິ່ງຫັ້ນກະ ມັນກໍຢາກໄດ້. ປັນກັນບໍ່? ປັນກັນໂລດ. ປັນກັນຄົນລະຄົນເດີບໍ່? ໂດຍ. ຊ່າງວ່າແທ້. ໃຊ່ ຄືວ່ານອນຄືມືນຕາງໝ່ອງແຫຼະບັດ. ມັນນອນແລ້ວມັນຕື່ນ ນອນ. ນອນແປັບດຽວ ມັນຫ່ວງຫຼິ້ນຫຼາຍຈັກຄົນນ້ອຍ. ຢາກຫຼິ້ນຫຼາຍ ພີ່ນ້ອງເອີຍເນາະ ຈັກຄວາມຊິວ່າເນາະ ວ່າຈ້ະ. ແມ່ນ. ແຕ່ວ່າແນວໃດບາດເນາະ ນີ້ກໍໂອ້ລົມກັບນ້ອງດອຍ ຟັງເບິ່ງຜົວເພິ່ນຈັກໜ້ອຍພີ່ນ້ອງເນາະ. ແມ່ນ. ວ່າເພິ່ນຊິມາຫຼືບໍ່ມາ ມາລຸ້ນ ລະຫວ່າງຕອນທີ່ເຮົາຢູ່. ມາລຸ້ນນຳກັນເດ້ ມາລຸ້ນນຳກັນ ເພິ່ນຊິມາແລ້ວເຮົາກະຊິບອກເພິ່ນບໍ່ໃຫ້ຮ້າຍກັນ. ແມ່ນ. ແລ້ວເຮົາກະຊິກັບເນາະ ວ່າຈ້ະເນາະ. ແມ່ນ. ຄຳວ່າອັນນັ້ນກະ ຢ້ານວ່າລາວມາຮ້າຍນ້ອງລອຍເວລາເຮົາບໍ່ຢູ່ ດຽວຊັ້ນຊິ ແມ່ນ ໂອ້ຍ ຕີກັນຕາຍເດ້ ຕາຍຖິ້ມຊື່ນາງລອຍ. ເອີ ເຫຼົ້າຜີມາແລ້ວບໍ່ ຄືມີຂັນນຳກັນ? ຍັງ. ແມ່ນຫຍັງຊະອັນນັ້ນ? ບ່າວລາວໃຫ້ແຕ່ງຂັນຫ້າ. ບ່າວລາວໃຫ້ແຕ່ງຂັນຫ້າ. ໂດຍ. ໃຜ ຝັນດີຢູ່ບໍ່ຄືນ? ຝັນຫຍັງຄືນນະ? ບໍ່ໄດ້ຝັນຫຍັງ. ບໍ່ໄດ້ຝັນບໍ່? ໂດຍ. ບໍ່ໄດ້ຝັນຫຍັງເລີຍ. ສະໝ້ອຍເລີຍ. ສະໝ້ອຍເລີຍ. ເອົາແລ້ວ ນ້ອງລອຍສະໝ້ອຍເລີຍ ບໍ່ຍອມຝັນອີກ ນ້ອງລອຍ. ບໍ່ຍອມ. ເປັນຫຍັງຄືບໍ່ຝັນແດ່ຈັກໜ້ອຍ ຄືວ່າບໍ່ຍອມຝັນ? ກົວແລ້ວ ຂ້ອຍຝັນເຮັດຫຍັງ ມັນເວົ້າແລ້ວ.